ກວດຍຶດເຮໂຣອິນນ້ຳໜັກ 42.5 ກິໂລກຣາມ ຈາກຄົນຕ່າງປະເທດ ຢູ່ສະໜາມບິນສາກົນວັດໄຕ. ຂ່າວສານກະຊວງການເງິນ ລາຍງານວັນທີ 26 ພຶດສະພາ 2025 ຜ່ານມາວ່າ ເຈົ້າໜ້າທີ່ພາສີ ພະແນກສືບສວນສອບສວນ ແລະ ປາບປາມການຄ້າຂາຍເຖື່ອນ ແລະ ເຈົ້າໜ້າທີ່ພາສີປະຈຳດ່ານສາກົນສະໜາມບິນວັດໄຕ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າອອກເມືອງ ແລະ ພາກສ່ວນເອັກສະເຣຂອງສະໜາມບິນວັດໄຕ ອາຄານສາກົນຂອງ ສປປ ລາວ ສາມາດຍຶດຢາເສບຕິດປະເພດຢາໄອສ໌ຈາກຄົນຕ່າງປະເທດ ນ້ຳໜັກລວມ 42.5 ກິໂລກຣາມ ພ້ອມຜູ້ກະທຳຜິດສອງຄົນຄື ຜູ້ທີໜຶ່ງ ເພດຊາຍ ສັນຊາດອາຟຣິກາ ຖືກກວດ ແລະ ຈັບໄດ້ໃນວັນທີ 21 ພຶດສະພາ 2025 ພ້ອມຂອງກາງຢາໄອສ໌ ນ້ຳໜັກ 28.5 ກິໂລກຣາມ. ຜູ້ທີສອງ ເປັນເພດຍິງ ສັນຊາດບຸນກາລີ ຖືກກວດ ແລະ ຈັບໄດ້ໃນວັນທີ 22 ພຶດສະພາ 2025 ພ້ອມຂອງກາງຢາໄອສ໌ 14 ກິໂລກຣາມ. ເຈົ້າໜ້າທີ່ໃຫ້ຮູ້ວ່າ ເຫດການດັ່ງກ່າວ ສັງເກດເຫັນວ່າກະເປົາເດີນທາງຂອງຜູ້ໂດຍສານ ໄດ້ເອັກສະເຣພົບວ່າມີວັດຖຸໜ້າສົງໄສຜິດກົດໝາຍ, ບໍ່ແມ່ນສິນຄ້າທົ່ວໄປ, ຈຶ່ງໄດ້ທຳການກວດ ແລະ ພົບວ່າຢາໄອສ໌ຈຳນວນດັ່ງກ່າວ ຖືກຊຸກເຊື່ອງໃສ່ໃນຖົງອາຫານສັດ ແລະ ຖົງກາເຟສຳເລັດຮູບ. ປັດຈຸບັນໄດ້ຍຶດຂອງກາງ ແລະ ຜູ້ຖືກຫາດັ່ງກ່າວ ມອບໃຫ້ເຈົ້າໜ້າທີ່ຕຳຫຼວດກົມ 303 ກະຊວງປ້ອງກັນຄວາມສະຫງົບ ໄປດຳເນີນການຕາມຂັ້ນຕອນລະບຽບກົດໝາຍຕໍ່ໄປ.